ເປັນຫຍັງປະຊາຊົນລາວຕ້ອງໄປເລືອກຕັ້ງ? ຖ້າມື້ນີ້ຖະໜົນຫົນທາງຢູ່ບ້ານທ່ານຂີ້ຝຸ່ນຫຼາຍ ເພເພ ລົດບັນທຸກຂົນດິນວຶ່ນວັນວຶ່ນວັນຢູ່ ນ້ຳປະປາມື້ມາມື້ບໍ່ ໄຟຟ້າລາຄາຂຶ້ນສູງ ຕົວຢ່າງ ມີການຂຶ້ນຄ່າທາງຢູ່ທາງໄປຊ່ອງເມັກ ປະຊາຊົນຊິໄປຮ້ອງຮຽນຢູ່ໃສ ກໍຕ້ອງຮ້ອງຮຽນຜ່ານສະມາຊິກສະພາແຫ່ງຊາດຂອງຕົວເອງ ເພື່ອໄປເວົ້າໃຫ້ລັດຖະບານໄດ້ຍິນ. ຄືຕົວຢ່າງໂຄງການສະມາດຊິຕີ້ ປະຊາຊົນກໍຈົ່ມວ່າ ຄ່າຊົດເຊີຍບໍ່ສົມເຫດສົມຜົນ ຕັ້ງແຕ່ສະໄໝດອນໜຶ່ງ 8,000 ກີບ ຈົນມາຮອດມື້ນີ້ດອນໜຶ່ງ 20,000 ກີບ ກໍຍັງຄືເກົ່າ ເງິນກີບກໍຊິໃຫ້ກໍຍັງສ່ຳເກົ່າ. ແນ່ນອນ ໃນເມື່ອກ່ອນທ່ານຕ້ອງເວົ້າກັບນາຍບ້ານ ເວົ້າກັບເຈົ້າເມືອງ ແຕ່ບາງເທື່ອສຽງນ້ອຍໂພດທີ່ຈະໃຫ້ລັດຖະບານ ນາຍົກ ຮອງນາຍົກໄດ້ຍິນ. ສະນັ້ນ ຄັ້ງນີ້ທ່ານຕ້ອງເວົ້າຜ່ານສະມາຊິກສະພາແຫ່ງຊາດ ເພື່ອສະມາຊິກທີ່ວ່າທ່ານເລືອກຕັ້ງເປັນຕົວແທນໃຫ້ແກ່ທ່ານ ໄດ້ໄປເວົ້າຢູ່ຫ້ອງສະພາແຫ່ງຊາດ. ການເລືອກຕັ້ງໃນຄັ້ງນີ້ມີຫຍັງໂດດເດັ່ນແດ່? ໄຮໄລທີ່ສຸດແມ່ນທ່ານນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ເພິ່ນກໍເປັນໜຶ່ງໃນສະມາຊິກທີ່ລົງເລືອກຕັ້ງດ້ວຍຕົວເອງຢູ່ແຂວງຈຳປາສັກ ຖືວ່າເປັນອັນໃໝ່ ມີກົມການເມືອງສີ່ທ່ານລົງສະໝັກເປັນສະມາຊິກສະພາແຫ່ງຊາດດ້ວຍຕົວເອງ ໂດຍສະເພາະຢູ່ແຂວງຈຳປາສັກ ບັນດາທ່ານທີ່ບໍ່ເຄີຍພໍ້ທ່ານນາຍົກລັດຖະມົນຕີ ສາມາດໄປລໍຖ້າພົບເພິ່ນໄດ້. ແລ້ວພວກເຮົາຄວນເລືອກສະມາຊິກສະພາແຫ່ງຊາດແບບໃດດີ? ຕ້ອງອ່ານປະຫວັດຂອງຜູ້ທີ່ສະໝັກຢ່າງຖີ່ຖ້ວນ ບໍ່ຈຳເປັນຕ້ອງເລືອກຕັ້ງແຕ່ຜູ້ທີໜຶ່ງຈົນຮອດຜູ້ທີ 10 ແລະ ຂ້າຜູ້ຂ້າງຫຼັງ ເລືອກຕາມທ່ານເຂົ້າໃຈ ແລະ ທ່ານເຊື່ອໝັ້ນ. ປະຊາຊົນຕ້ອງການສະມາຊິກສະພາແຫ່ງຊາດແບບໃດ? ໃນນາມປະຊາຊົນຄົນໜຶ່ງເນາະ ກໍຢາກເຫັນບັນດາສະມາຊິກສະພາແຫ່ງຊາດປະກອບຄຳເຫັນເພີ່ມເຕີມກວ່າເກົ່າ ເພາະວ່າທ່ານຕາງໜ້າປະຊາຊົນລາວປະມານ 45,000 ຄົນໄປນັ່ງຢູ່ຫັ້ນ ສຽງຂອງປະຊາຊົນ 45,000 ຄົນຊິບໍ່ໄດ້ຍິນ ຖ້າທ່ານບໍ່ປະກອບຄຳເຫັນ. ບໍ່ໃຫ້ເປັນສະມາຊິກສະພາແຫ່ງຊາດທີ່ເປັນ silent member. Silent member ໝາຍຄວາມວ່າໄປນັ່ງພໍເປັນຮູບປະທຳ ເຈັບຫຼັງເຈັບແອວ. ທ່ານຕ້ອງກ້າປະກອບຄຳເຫັນຢ່າງສ້າງສັນ. ເງື່ອນໄຂໃດຊິເປັນຕົວວັດຄຸນນະພາບຂອງສະມາຊິກສະພາແຫ່ງຊາດໃນການອະທິບາຍຊີ້ແຈງກັບລັດຖະບານ? ບໍ່ແມ່ນເວົ້າຍາວແລະເປັນຄົນເກັ່ງ, ບໍ່ແມ່ນເວົ້າດັງແລະເປັນຄົນຊະນະ, ແຕ່ເປັນຄົນເວົ້າສັ້ນທີ່ມີຄຸນນະພາບ ແລະ ມີເຫດຜົນ. ຕໍ່ໄປການເວົ້າຢູ່ສະພາແຫ່ງຊາດຈະບໍ່ແມ່ນການຕັ້ງແຕ່ບັນຫາ, ແຕ່ເປັນການວາງແຜນຮ່ວມກັບລັດຖະບານ ຈະແກ້ໄຂບັນຫາແນວໃດ, ທາງອອກແມ່ນອີ່ຫຍັງ, solution base. ແລ້ວຄັ້ງນີ້ພວກເຮົາຈະໄປເລືອກຕັ້ງວັນທີເທົ່າໃດ? ທົ່ວປະເທດໄດ້ກຳນົດເອົາວັນທີ 22 ກຸມພາ ກົງກັບວັນອາທິດ ເປັນມື້ເລືອກຕັ້ງສະມາຊິກສະພາແຫ່ງຊາດ. ສະນັ້ນ ຜູ້ໃດທີ່ມີອາຍຸ 18 ປີຂຶ້ນໄປ ຖືວ່າມີເງື່ອນໄຂເຂົ້າໄປເລືອກຕັ້ງ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ຕ້ອນຮັບສູ່ລາຍການພາທອກ EP ທີ 48. ມາຮອດ EP ນີ້ ຂ້າພະເຈົ້າໝັ້ນໃຈວ່າຫຼາຍທ່ານຢາກຟັງ ເພາະຂ້າພະເຈົ້າຈະມາເວົ້າວ່າ ເປັນຫຍັງພວກເຮົາຕ້ອງໄປເລືອກຕັ້ງ, ເປັນຫຍັງພວກເຮົາຕ້ອງໃຫ້ຄວາມສຳຄັນຂອງສະມາຊິກສະພາແຫ່ງຊາດ. ຫຼາຍຄົນອາດຈະມີຄຳຖາມວ່າ ໄປເຮັດຫຍັງເລືອກຕັ້ງ? ບໍ່ໄປກໍໄດ້, ຈັ່ງໃດຜົນອອກມາກໍຊິຍັງຄືເກົ່າ. ຂ້າພະເຈົ້າວ່າເທື່ອນີ້ອາດຈະບໍ່ແມ່ນ, ເພາະວ່າສະມາຊິກສະພາແຫ່ງຊາດ ແນ່ນອນກໍມີຄົນທີ່ມາຈາກວຸດທິທີ່ບໍ່ຄືກັນ, ມາຈາກສູນກາງ, ມາຈາກທ້ອງຖິ່ນ, ມາຈາກຫຼາຍອາຊີບງານ ແລະ ກໍມາຈາກພາກປະຊາຊົນ ແລະ ພາກທຸລະກິດເຊັ່ນດຽວກັນ. ໃນຄັ້ງນີ້ ສົມມຸດວ່າປະຊາກອນເຮົາມີ 7 ລ້ານ 9 ແສນຄົນ ສົມມຸດຊະເນາະ, ຖ້າວ່າຫານໃສ່ສະມາຊິກສະພາແຫ່ງຊາດ ຄັ້ງນີ້ 175 ທ່ານ, ສະແດງວ່າໜຶ່ງສະມາຊິກສະພາແຫ່ງຊາດເປັນຕົວແທນໃຫ້ແກ່ຄົນລາວ 45,000 ຄົນ. ສະນັ້ນ ສຽງຂອງທ່ານເວົ້າມັນອາດຈະບໍ່ມີພະລັງ, ສະນັ້ນທ່ານຕ້ອງເວົ້າຜ່ານສະມາຊິກສະພາແຫ່ງຊາດ ຕ່າງຜູ້ຊົງວຸດທິທີ່ຈະໄປເວົ້າຕໍ່ລັດຖະບານ, ຕໍ່ບັນດາລັດຖະມົນຕີ, ຕໍ່ກັບກົດໝາຍເນາະ ເພື່ອຊ່ວຍເຂດບ້ານທ່ານ, ເຂດເມືອງທ່ານ, ທ້ອງຖິ່ນຂອງທ່ານ. ສະນັ້ນນີ້ຄືຄວາມໝາຍ ຄວາມສຳຄັນອັນທີໜຶ່ງທີ່ທ່ານຕ້ອງເຂົ້າໃຈ. ອັນທີສອງ ຍົກຕົວຢ່າງງ່າຍໆ, ຖ້າມື້ນີ້ຖະໜົນຫົນທາງຢູ່ບ້ານທ່ານຂີ້ຝຸ່ນຫຼາຍ, ຖະໜົນຫົນທາງເພເພ, ລົດບັນທຸກຂົນດິນວຶ່ນວັນວຶ່ນວັນວຶ່ນວັນຢູ່ເນາະ, ຕົວຢ່າງ ນ້ຳປະປາທ່ານບໍ່ມາ, ມື້ມາມື້ບໍ່, ໄຟຟ້າເດ້ ລາຄາຂຶ້ນສູງ ຫຼື ລາຄາເໝາະສົມເນາະ, ແລ້ວກໍບັນຫາຢາເສບຕິດ ຫຼື ຄົນຕ່າງຊາດມາເຮັດກິດຈະການຂຸດຄົ້ນບໍ່ແຮ່ ແລ້ວມີຜົນກະທົບເຮັດໃຫ້ເກີດຄວັນຂິວ ທຳລາຍສຸຂະພາບຂອງທ່ານ. ແລ້ວກໍອີກບັນຫາໜຶ່ງ ຄືຕົວຢ່າງໂຄງການສະມາດຊິຕີ້ ເຊິ່ງກວມເອົາເມືອງໄຊທານີກັບເມືອງຫາດຊາຍຟອງຫັ້ນນະ, ຄ່າຊົດເຊີຍຕ່ຳ, ຄ່າຊົດເຊີຍບໍ່ສົມເຫດສົມຜົນ, ທ່ານຊິໄປຮ້ອງຮຽນຢູ່ໃສ? ແນ່ນອນ ໃນເມື່ອກ່ອນທ່ານຕ້ອງເວົ້າກັບນາຍບ້ານ, ເວົ້າກັບເຈົ້າເມືອງ, ແຕ່ບາງເທື່ອນາຍບ້ານກັບເຈົ້າເມືອງສຽງນ້ອຍໂພດ ທີ່ຈະໃຫ້ລັດຖະມົນຕີໄດ້ຍິນ, ທີ່ຈະໃຫ້ລັດຖະບານ, ນາຍົກ, ຮອງນາຍົກໄດ້ຍິນ. ສະນັ້ນ ຄັ້ງນີ້ຕ້ອງມີຄວາມສຳຄັນວ່າທ່ານຕ້ອງເວົ້າຜ່ານສະມາຊິກສະພາແຫ່ງຊາດ ເພື່ອສະມາຊິກທີ່ວ່າທ່ານເລືອກຕັ້ງເປັນຕົວແທນໃຫ້ແກ່ທ່ານ ໄດ້ໄປເວົ້າຢູ່ຫ້ອງສະພາແຫ່ງຊາດເນາະ ໃນແຕ່ລະຫົວຂໍ້ທີ່ລັດຖະບານກຳລັງຜ່ານກົດໝາຍ. ສະນັ້ນ ບາງຄັ້ງມີການຂຶ້ນຄ່າທາງເກີດຂຶ້ນຊະ ຢູ່ທາງໄປຊ່ອງເມັກຊະ, ປະຊາຊົນຊິໄປຮ້ອງຮຽນຢູ່ໃສ ກໍຕ້ອງຮ້ອງຮຽນຜ່ານສະມາຊິກສະພາແຫ່ງຊາດຂອງຕົວເອງ ເພື່ອໄປເວົ້າໃຫ້ລັດຖະບານໄດ້ຍິນ. ມີຕົວຢ່າງ ຈີນເຮັດໂຮງງານໂປຕາສ ດິນຍຸບ, ຕໍ່ໄປກໍໄປເວົ້າຢູ່ສະມາຊິກສະພາແຫ່ງຊາດ ໃຫ້ຫຼາຍທ່ານໄດ້ຍິນ. ແຕ່ບໍ່ແມ່ນແຄ່ໄປເວົ້າຊື່ໆ, ແຕ່ຂໍໃຫ້ເວົ້າແລ້ວຕິດຕາມວ່າກົດໝາຍ ລະບຽບຕ່າງໆ ໄດ້ຈັດຕັ້ງປະຕິບັດແລ້ວບໍ່? ຖ້າທ່ານໄປເວົ້າຊື່ໆ ແລ້ວບໍ່ຕິດຕາມ, ເຮົາເດີນທາງເມື່ອຍ, ໝົດງົບປະມານຂອງປະເທດຊາດ. ປະຊາຊົນອຸດສ່າເສຍເວລາໄປເລືອກຕັ້ງແລ້ວ, ແຕ່ທ່ານບໍ່ໄປເວົ້າ, ບໍ່ໄປສະເໜີ, ຂ້າພະເຈົ້າວ່າເສຍດາຍໂອກາດ. ແລະ ຕໍ່ໄປສະມາຊິກສະພາແຫ່ງຊາດເດ້, ພວກເຮົາຕ້ອງມີເງື່ອນໄຂ ວັດແທກຄືນບໍ່? ຜູ້ໃດໄປຫັ້ນນະ ປະກອບຄວາມເຫັນບໍ່ຮອດ 20 ຄັ້ງໃນສະໄໝ 5 ປີ. ຄັນເວົ້າຄວາມ ກອງປະຊຸມຄັ້ງໜຶ່ງຕ້ອງປະກອບສອງເທື່ອ, ຕ່ຳກວ່າຫັ້ນ ຂ້າພະເຈົ້າວ່າບໍ່ຄວນສືບຕໍ່ໃຫ້ເລືອກຕັ້ງໃນສະໄໝຕໍ່ໄປ. ເພາະວ່າໄປນັ່ງຫັ້ນເຈັບຫຼັງເຈັບແອວຢູ່ແລ້ວ, ຕ້ອງໄດ້ປະກອບຄຳເຫັນແທ້ໆ, ຕ້ອງໄດ້ປະກອບສະແດງທັດສະນະຂອງທ່ານ. ແລະ ຕໍ່ໄປຈະດີບໍ່ ຖ້າພວກເຮົາມີ KPI ຢູ່ສະພາແຫ່ງຊາດ ຕໍ່ໄປນີ້ ເອົາຕົວເລກສະມາຊິກສະພາແຫ່ງຊາດແຕ່ລະເຂດທ້ອງຖິ່ນເຂົ້າຮ່ວມປະຊຸມສະພາແຫ່ງຊາດ, ສະພາທ້ອງຖິ່ນຈັກເທື່ອ. ແຕ່ຂ້າພະເຈົ້າໄດ້ຍິນຂ່າວມາວ່າ ບາງເທື່ອຫັ້ນນະ ກໍໄປຢູ່, ໄປບາງມື້, ບາງມື້ກໍຂາດ, ບາງເທື່ອກໍໄປຊ້າ, ບາງເທື່ອບໍ່ປະກອບຄຳເຫັນເລີຍ. ຕໍ່ໄປທຸກຄັ້ງ ຕົວເລກນີ້ຊິໂຊໃຫ້ປະຊາຊົນເບິ່ງໄດ້ບໍ່? ເພື່ອປະຊາຊົນທີ່ເລືອກຕັ້ງທ່ານຊິໄດ້ຮູ້ວ່າທ່ານເຮັດເພື່ອປະຊາຊົນແທ້ບໍ່ເນາະ ຫຼືວ່າໄປເພື່ອນັ່ງເພື່ອເປັນຮູບປະທຳຊື່ໆ ຫຼືໄປນັ່ງໄປຕາມມາລະຍາດຊື່ໆ. ອາກອນພາສີເດ້ ຖືກໂພດບໍ່ ແພງໂພດບໍ່? ທ່ານເອງເປັນຄົນທີ່ເປັນໜຶ່ງສຽງທີ່ຈະເວົ້າຜ່ານສະມາຊິກສະພາແຫ່ງຊາດຂອງທ່ານ ເພື່ອໄປເວົ້າຢູ່ວຸດທິສະພາ. ແລ້ວວາລະເລືອກຕັ້ງທີ່ຈະມາເຖິງນີ້ແມ່ນວັນທີເທົ່າໃດ? ທົ່ວປະເທດໄດ້ກຳນົດເອົາວັນທີ 22 ກຸມພາ ກົງກັບວັນອາທິດ ເປັນມື້ເລືອກຕັ້ງສະມາຊິກສະພາແຫ່ງຊາດທົ່ວປະເທດ ແລະ ກະສະມາຊິກສະພາທ້ອງຖິ່ນ. ສະຫຼຸບກໍຄືມີສອງອັນເລືອກຕັ້ງ, ໜຶ່ງແມ່ນສະມາຊິກຜູ້ໃດຊິເຂົ້າໄປຢູ່ສະມາຊິກສະພາແຫ່ງຊາດ ແລະ ອັນທີສອງ ສະມາຊິກຜູ້ໃດຊິເປັນຕົວແທນຢູ່ໃນແຂວງຂອງທ່ານ, ເອີ້ນວ່າສະພາທ້ອງຖິ່ນເນາະ. ພວກເຮົາມີ 18 ແຂວງ ກໍຕ້ອງວ່າແມ່ນມີ 18 ສະພາທ້ອງຖິ່ນເນາະ. ອັນນີ້ໃຫ້ບັນດາທ່ານເຂົ້າໃຈເນາະ. ສະນັ້ນ ວັນທີ 22 ກຸມພາ ທົ່ວປະເທດຈັດພ້ອມກັນ ຕັ້ງແຕ່ເໜືອສຸດຈົນຮອດໃຕ້ສຸດ. ສະນັ້ນ ຜູ້ໃດທີ່ມີອາຍຸ 18 ປີຂຶ້ນໄປ ຖືວ່າມີເງື່ອນໄຂເຂົ້າໄປເລືອກຕັ້ງເນາະ. ອາຍຸສູງສຸດບໍ່ກຳນົດ, ແຕ່ຕ້ອງເປັນຄົນທີ່ມີສຸຂະພາບຈິດສົມບູນ ແລະ ບໍ່ຖືກໂທດຄະດີທີ່ສານຕັດສິນ. ບາງບ່ອນກໍຈັດຢູ່ວັດ, ບາງບ່ອນກໍຊິຈັດຢູ່ບ່ອນຫ້ອງການບ້ານ, ບາງບ່ອນກໍຊິຈັດຢູ່ສະຖາບັນໂຮງຮຽນ ຫຼື ສະຖາບັນສຶກສາ, ກໍແລ້ວແຕ່ຈຸດພິເສດຂອງແຕ່ລະແຂວງ. ຄືຕົວຢ່າງ ຈຳປາສັກ ເມືອງໜຶ່ງເພິ່ນກໍຊິຈັດບ່ອນເລືອກຕັ້ງເຈັດແປດບ່ອນເນາະ, ເພາະວ່າເປັນແຂວງທີ່ໃຫຍ່ ຕ້ອງເດີນທາງກັນບໍ່ສະດວກ, ຈັດທຸກບ້ານເອງກໍຊິບໍ່ສະດວກ, ເພິ່ນກໍຊິມີສະຖານທີ່ຈຸດທີ່ຕັ້ງເພື່ອການເລືອກຕັ້ງ. ນະຄອນຫຼວງ ປະຊາຊົນໜາແໜ້ນ ພື້ນທີ່ບໍ່ຫຼາຍ ກໍອາດຊິຈັດຢູ່ແຕ່ລະບ້ານ ຫຼື ບາງບ່ອນກໍຊິຈັດຢູ່ຕາແສງ, ບາງບ່ອນກໍຊິຈັດຢູ່ສະຖານທີ່ໃດສະຖານທີ່ໜຶ່ງ, ເຊິ່ງຈະປະກາດຢູ່ແຕ່ລະບ່ອນທີ່ບໍ່ຄືກັນເນາະ. ສະນັ້ນ ຂໍໃຫ້ໝົດທຸກຄົນໄປໃຊ້ສິດເລືອກຕັ້ງ. ສ່ວນບັນດາທ່ານທີ່ວ່າເດີນທາງຢູ່ຕ່າງປະເທດ ກໍສາມາດໄປໃຊ້ສິດຢູ່ສະຖານທູດລາວປະຈຳຢູ່ປະເທດດັ່ງກ່າວ ຫຼືວ່າເດີນທາງໄປຕ່າງແຂວງ ກໍຕ້ອງເຂົ້າໄປພົວພັນນຳຫ້ອງການບ້ານຕ່າງໆ ເພາະທ່ານມີບັດປະຈຳຕົວສຳມະໂນຄົວທີ່ລະບຸວ່າທ່ານເປັນຄົນມາຈາກແຂວງໃດເນາະ. ທາງຄະນະກຳມະການໜ້າຈະອະທິບາຍ ແລະ ບອກວ່າຂັ້ນຕອນໃນການເລືອກຕັ້ງເຮັດຈັ່ງໃດ. ສະນັ້ນ ໝົດທຸກຄົນພະຍາຍາມໃຊ້ສິດເລືອກຕັ້ງເຕັມທີ່, ທຸກຊົນຊາດ, ທຸກຊົນເຜົ່າ, ທຸກພາສາ. ທ່ານອາຍຸເກີນ 18 ປີ ເປັນຄົນລາວ, ມີສຳມະໂນຄົວ, ມີບັດປະຈຳຕົວນີ້ ແລ້ວກະບໍ່ຖືກເງື່ອນໄຂ ຄືຂ້າພະເຈົ້າເວົ້າຫັ້ນແຫຼະ, ບໍ່ເສຍຈິດ, ບໍ່ຖືກໂທດເນາະ ໂດຍສານຕັດສິນ, ມາໂລດ, ມາເລືອກຕັ້ງໂລດທ່ານ, ມາໂລດ, ຄຶກຄື້ນມ່ວນຊື່ນມື້ນັ້ນ, ໃຊ້ສິດຂອງທ່ານຢ່າງເຕັມທີ່. ໃນຊຸດທີ 9 ທີ່ຜ່ານມາ, ພວກເຮົາມີປະຊາຊົນໄປເລືອກຕັ້ງຈຳນວນເທົ່າໃດ? ໃນຊຸດທີ 9 ຫັ້ນ ພວກເຮົາມີຜູ້ທີ່ມີສິດເລືອກຕັ້ງທັງໝົດແມ່ນ 4,279,243 ຄົນ, ແຕ່ວ່າຜູ້ທີ່ໄປເລືອກຕັ້ງແທ້ໆ ມີ 4,053,151 ຄົນ, ຄິດເປັນປະມານ 98% ຂອງຜູ້ທີ່ມີສິດເລືອກຕັ້ງ, ຖືວ່າເປັນຈຳນວນຕົວເລກທີ່ສູງຫຼາຍ. ສະແດງວ່າປະຊາຊົນລາວໃຫ້ຄວາມສຳຄັນໃນການເລືອກຕັ້ງສູງຫຼາຍ. ແລະ ໃນຫັ້ນເລືອກຕັ້ງສະມາຊິກສະພາແຫ່ງຊາດທີ່ເລືອກເປັນຜູ້ຍິງມີ 36 ທ່ານ, ຄິດເປັນເປີເຊັນ 21.95%, ເປັນຕົວເລກທີ່ສູງຫຼາຍ. ນັ້ນກໍຄືການຍົກບົດບາດຂອງຜູ້ຍິງ. ແລ້ວການເລືອກຕັ້ງຄັ້ງທີ 10 ນີ້ ທ່ານຄິດວ່າຈະເປັນແນວໃດແດ່? ໃນຄັ້ງນີ້ ຈຳນວນຜູ້ສະໝັກສະມາຊິກສະພາແຫ່ງຊາດທັງໝົດແມ່ນມີ 243 ທ່ານ, ໃນຫັ້ນຍິງມີ 66 ທ່ານ, ແຕ່ວ່າພວກເຮົາຊິເລືອກເອົາແຕ່ 175 ທ່ານ ເປັນຕາງໜ້າໃຫ້ແກ່ສະມາຊິກສະພາແຫ່ງຊາດທົ່ວປະເທດ, ກໍຄືຕາງໜ້າ 7 ລ້ານ 9 ແສນຄົນທົ່ວປະເທດ. ໃນຫັ້ນມີຈາກສູນກາງ 67 ທ່ານ ແລະ ຈາກທ້ອງຖິ່ນ 176 ທ່ານ, ແລະກະເປັນສະມາຊິກເກົ່າເນາະ ສືບຕໍ່ຈາກສະໄໝທີ 9 ເນາະ, ມື້ນີ້ແມ່ນເຮົາແມ່ນສະໄໝທີ 10 ມີທັງໝົດ 37 ທ່ານ ແລະ ໃນຫັ້ນເຫຼືອມີຈາກພາກເອກະຊົນຢູ່ເກົ້າທ່ານ. ແຕ່ວ່າໃນຄັ້ງນີ້ ໃນຈຳນວນຜູ້ທີ່ສະໝັກທີ່ເປັນອັນໄຮໄລທີ່ສຸດ ແມ່ນມີ ທ່ານນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ເພິ່ນກໍເປັນໜຶ່ງໃນສະມາຊິກທີ່ລົງເລືອກຕັ້ງດ້ວຍຕົວເອງຢູ່ແຂວງຈຳປາສັກ. ເທື່ອນີ້ ຂ້າພະເຈົ້າດີໃຈທີ່ເຫັນທ່ານນາຍົກລັດຖະມົນຕີລົງໄປເອງ ໄປຫາປະຊາຊົນ ໄປຟັງບັນຫາຂອງປະຊາຊົນ, ບັນຫາຂອງບໍລິສັດ, ບັນຫາປາກທ້ອງຂອງປະຊາຊົນ. ສະນັ້ນ ການທີ່ຈະເອົາບັນຫາ ແລະ ມາຜັນຕໍ່ໃສ່ນະໂຍບາຍ ລວມທັງການຈັດຕັ້ງປະຕິບັດເວລາອອກແຈ້ງການ, ອອກຂໍ້ຕົກລົງ ຈະເປັນສິ່ງທີ່ດີຫຼາຍ. ຂ້າພະເຈົ້າດີໃຈແຮງ ຈຳປາສັກ ຄັ້ງນີ້ມີທ່ານນາຍົກລົງໄປດ້ວຍຕົວເອງເນາະ ໄປສຳຜັດປະຊາຊົນ. ກະແນ່ນອນ ຫຼາຍຄົນຄືຊິບໍ່ເຫັນໜ້າເຫັນຕາທ່ານນາຍົກ ສອນໄຊ ສີພັນດອນ ເທື່ອ, ກະສາມາດໄປພົບເພິ່ນໄດ້ຢູ່ບ່ອນເພິ່ນລົງໄປພົບປະປະຊາຊົນຫັ້ນເນາະ ຢູ່ແຕ່ລະເຂດ ຢູ່ແຕ່ລະເມືອງ ຕາມວັນເວລາທີ່ແຂວງຄືຊິແຈ້ງໃນມໍ່ໆນີ້. ສະນັ້ນກະມີຫຍັງກະເຂົາເຈົ້າວ່າສະເໜີເພິ່ນໂລດ ອະທິບາຍເພິ່ນໂລດ ເລື່ອງຖະໜົນຫົນທາງລາຄາແພງ ເກັບຄ່າດ່ານແພງ ລົດຕ່າງປະເທດແບກນ້ຳໜັກເກີນຂະໜາດ ຫຼື ແຮງງານລາວທີ່ໂຕນໄປຕ່າງປະເທດຕ່າງໆ ທ່ານສາມາດປຶກສາຫາລືແລກປ່ຽນກັບທ່ານນາຍົກລັດຖະມົນຕີ ໃນຖານະເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳແຂວງຈຳປາສັກໄດ້. ແລ້ວນອກນັ້ນກໍຍັງມີກົມການເມືອງອີກສາມທ່ານ, ກໍມີທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດຊຸດທີ 9 ເພິ່ນກໍໄດ້ສືບຕໍ່ເລືອກຕັ້ງເປັນສະໄໝທີ 10 ເພິ່ນລົງສະໝັກໃນນະຄອນຫຼວງວຽງຈັນ. ແລ້ວກໍມີທ່ານ ກິແກ້ວ ໄຂຄຳພິທູນ ເພິ່ນກໍລົງເລືອກຕັ້ງຢູ່ແຂວງຊຽງຂວາງ, ມີທ່ານ ທອງສະລິດ ມັງໜໍ່ເມກ ເພິ່ນກໍລົງເລືອກຕັ້ງຢູ່ແຂວງວຽງຈັນ. ຖືວ່າເປັນອັນໃໝ່ ມີກົມການເມືອງສີ່ທ່ານລົງສະໝັກເປັນສະມາຊິກສະພາແຫ່ງຊາດດ້ວຍຕົວເອງ. ໃນການທີ່ລັດຖະບານ ໂດຍສະເພາະແມ່ນທ່ານນາຍົກລັດຖະມົນຕີ ພ້ອມບັນດາກົມການເມືອງລົງໄປຄັ້ງນີ້, ຂ້າພະເຈົ້າວ່າເປັນການປ່ຽນແປງໃໝ່ທີ່ສຸດໃນການເລືອກຕັ້ງສະມາຊິກສະພາແຫ່ງຊາດທີ່ໃນປະຫວັດສາດຂອງປະເທດເຮົາ. ການເລືອກຕັ້ງຄັ້ງທີ 10 ນີ້ ເປັນການປ່ຽນແປງໃໝ່ທີ່ສຸດຂອງປະເທດເຮົາຄືແນວໃດ? ແຕ່ໃນຕອນນີ້ຫຼາຍທ່ານຈະຕັ້ງວ່າ ອ້າວ ເປັນຫຍັງຄືມີຕົວເລກຈາກສູນກາງລົງໄປເລືອກຕັ້ງຫຼາຍແທ້? ເພາະວ່າສູນກາງເອງເປັນຜູ້ຈະປະຕິບັດນະໂຍບາຍຂອງສະພາແຫ່ງຊາດ. ວາລະທີ່ສະພາແຫ່ງຊາດຈະຮັບຮອງ, ຜູ້ປະຕິບັດກັບຜູ້ກວດກາເປັນຄົນດຽວກັນ, ຊິເປັນໄປໄດ້ບໍ່? ຄຳຖາມຂອງປະຊາຊົນຝາກໃນລາຍການພາທອກມາ. ມື້ນີ້ພວກເຮົາຕ້ອງມາຫາຄຳຕອບຮ່ວມກັນ, ເພາະວ່າບາງທ່ານຕ້ອງໃສ່ໝວກສອງຫົວ, ເປັນທັງລັດຖະບານ ແລະ ເປັນທັງຜູ້ກວດກາລັດຖະບານ, ເປັນຜູ້ສະເໜີລັດຖະບານຮັບຮອງກົດໝາຍ ແລະ ເປັນຜູ້ຮັບຮອງກົດໝາຍ, ເປັນຜູ້ທັກທ້ວງລັດຖະບານໃນການຈັດຕັ້ງປະຕິບັດງົບປະມານ ແລະ ເປັນຜູ້ສະເໜີງົບປະມານເອງ. ມັນຊິເປັນໄປໄດ້ບໍ່ ໃນເມື່ອຖ້າຕ້ອງສວມບົດບາດຄວບກັນ? ຫຼາຍຄົນກໍຊິເວົ້າວ່າ ມີສອງບົດບາດຄວບກັນສອງຕຳແໜ່ງນີ້ ເຮົາຊິແຍກພາລະບົດບາດຈັ່ງໃດ ລະຫວ່າງລັດຜູ້ປະຕິບັດ ແລະ ຜູ້ກວດກາລັດທີ່ເປັນສະພາແຫ່ງຊາດ? ພາສາອັງກິດເອີ້ນວ່າ role segregation. ບັນຫາກໍຕັ້ງວ່າ ເຮົາຊິເອົາກົນໄກໃດເພື່ອມາແຍກສອງບົດບາດນີ້ໃຫ້ມັນສັກສິດ ແລະ ຈະແຈ້ງ? ແລະ ອັນທີສອງ ແມ່ນຄວາມໂປ່ງໃສໃນການຮ້ອງທຸກ, ພາສາອັງກິດເອີ້ນວ່າ accountability. ເຮັດຈັ່ງໃດສຽງປະຊາຊົນຈະບໍ່ຖືກລົບໄປເນາະ ໃນວຽກງານທີ່ທ່ານກຳລັງຈັດຕັ້ງປະຕິບັດຢູ່? ສົມມຸດວ່າຈັດຕັ້ງປະຕິບັດໂຄງການ, ທ່ານຄິດວ່າມີປະສິດທິຜົນ, ແຕ່ປະຊາຊົນຈົ່ມທຸກວ່າມັນບໍ່ໄດ້ໃຊ້, ມັນສ້າງຄວາມລຳບາກ, ສຽງນັ້ນມັນຊິຮອດທ່ານບໍ່? ອັນນີ້ເອີ້ນ accountability. ອັນທີສາມແມ່ນປະສິດທິພາບໃນການກວດສອບ, ແລ້ວກໍເອີ້ນວ່າ oversight. ໃນເມື່ອບາງກະຊວງຕ້ອງເປັນຜູ້ໃຊ້ເງິນ ແລະ ທ່ານເອງເປັນຜູ້ກວດສອບ, ເຮົາຊິເອົາບັນທັດອີ່ຫຍັງເປັນໂຕວັດແທກ? KPI ເປັນໂຕວັດແທກວ່າທ່ານເຮັດໄດ້ດີ ແລ້ວກໍທ່ານກໍກວດສອບທ່ານດ້ວຍຕົວເອງໄດ້ດີ, ເອົາໂຕໃດເປັນໂຕວັດ? ຫຼືເຖິງເວລາແລ້ວບໍ່ ຈະຕ້ອງເພີ່ມເຄື່ອງມື, ສິດ ແລະ ງົບປະມານໃຫ້ແກ່ອົງການກວດກາລັດຖະບານ ແລະ ອົງການກວດສອບແຫ່ງລັດເນາະ, ເພື່ອເປັນໜ່ວຍງານທີ່ຈະຊ່ວຍສະພາແຫ່ງຊາດໃນການກວດກາການເຮັດວຽກຂອງລັດຖະບານໃຫ້ເຄັ່ງຄັດຂຶ້ນກວ່າເກົ່າ, ເພື່ອໃຫ້ສົມດຸນກັນດ້ານອຳນາດ, ເພື່ອເພີ່ມປະສິດທິພາບ, ເພື່ອຜົນປະໂຫຍດສູງສຸດຂອງປະເທດເຮົາເພີ່ມອີກ. ຫຼືອີກຊື່ໜຶ່ງວ່າ system improvement. ຖ້າທຽບກັບບໍລິສັດໜຶ່ງກໍງ່າຍໆ, ຖ້າວ່າຜູ້ເຮັດບັນຊີ, ຜູ້ກວດສອບບັນຊີ, ຜູ້ຂຶ້ນງົບປະມານເປັນຄົນດຽວກັນ, ຈະກວດສອບຈັ່ງໃດ? ນີ້ຄືຄຳຖາມປະຊາຊົນຕັ້ງມາ. ຫຼືເຮົາຕ້ອງມີໜ່ວຍງານກວດສອບທີສາມອີກ, ອັນ external audit ມາຮ່ວມກວດສອບຢູ່ໃນສະພາແຫ່ງຊາດ, ເພື່ອໃຫ້ສະພາແຫ່ງຊາດເປັນເວທີເພື່ອປົກປ້ອງຜົນປະໂຫຍດຂອງປະເທດຊາດທີ່ສຸດ. ບາດນີ້ບາງທ່ານກໍມີຕຳແໜ່ງສູງ, ຈະມີເວລາແທ້ບໍ່ທີ່ຈະໄດ້ລົງໄປຫາທ້ອງຖິ່ນ? ເຮັດຈັ່ງໃດຜູ້ເປັນສະມາຊິກສະພາແຫ່ງຊາດຄັ້ງນີ້ຈະເຂົ້າເຖິງງ່າຍ? ມີຄວາມຢ້ານກົວ, ຢ້ານເປັນຕຳແໜ່ງສູງ, ແລ້ວປະຊາຊົນຊິເຂົ້າເຖິງຍາກ, ສຽງປະຊາຊົນຈະຖືກເວົ້າຢູ່ໃນສະພາແຫ່ງຊາດແທ້ບໍ່? ເປັນຄຳຖາມຢູ່ໃນລາຍການພາທອກ. ບາດນີ້ຫຼາຍຢ່າງກໍມີຄຳຖາມມາວ່າ ຖ້າມື້ໜຶ່ງລັດຖະບານຕ້ອງປະຕິບັດນະໂຍບາຍພາສີອາກອນ, ກົດໝາຍໃໝ່ທີ່ປະຕິບັດເກີດຂຶ້ນ, ແຕ່ປະຊາຊົນຢູ່ທ້ອງຖິ່ນ ສາມາດຄັດຄ້ານ ບໍ່ຈະປະຕິບັດ, ທ່ານຈະນຳເອົາສຽງປະຊາຊົນໄປເວົ້າຄືນກັບສະພາແຫ່ງຊາດບໍ່? ທັງໆເປັນກົດໝາຍຢູ່ກະຊວງຫາຢາກປະກາດ. ອັນນີ້ຄືສິ່ງທີ່ຄຳຖາມຝາກມາເນາະ. ສະນັ້ນ ພວກເຮົາໃນພາທອກມື້ນີ້ມາຊອກຫາຄຳຕອບຮ່ວມກັນ. ແລ້ວປະເທດອື່ນເດ ລັດຖະບານແມ່ນປະຕິບັດຄືກັນກັບປະເທດເຮົາບໍ່? ຂ້າພະເຈົ້າໄປອ່ານເນາະ, ເລີ່ມຈາກ ໂອເຄ ປະເທດອັງກິດກ່ອນ. ເປັນເລື່ອງປົກກະຕິ ທີ່ນາຍົກຈະຕ້ອງເປັນສະມາຊິກສະພາແຫ່ງຊາດ ທີ່ເລືອກຕັ້ງໃນເຂດທ້ອງຖິ່ນຂອງທ່ານກ່ອນ ແລ້ວຈຶ່ງຄ່ອຍເຂົ້າໄປວຸດທິສະພາ ຈຶ່ງຄ່ອຍເລືອກເປັນນາຍົກ. ຢູ່ປະເທດອັງກິດ ທຸກວັນພຸດ ນາຍົກຈະຕ້ອງເຂົ້າສະພາໄປຕອບກະທູ້ສົດຈາກສະມາຊິກສະພາແຫ່ງຊາດທີ່ເປັນຝ່າຍຄ້ານ. ສ່ວນນາຍົກຍີ່ປຸ່ນຄືກັນ ຜູ້ເປັນນາຍົກຈະຕ້ອງເປັນສະມາຊິກສະພາແຫ່ງຊາດ ແລະ ໄປໂຫວດເລືອກຢູ່ໃນສະພາໄດເອັດ ຫຼື ລັດຖະສະພາ. ໂດຍທຳນຽມແລ້ວ ນາຍົກກໍແມ່ນ ສສ ຄົນໜຶ່ງທີ່ຜ່ານຈາກການເລືອກຕັ້ງ. ບາດນີ້ມາເບິ່ງປະເທດສິງກະໂປ ບໍ່ວ່າຈະເປັນສະໄໝ ລີກວນຢູ ລີເຊີນຫຼົງ ຈົນກ້າວຮອດທ່ານ ລອເຣນສ໌ ວອງ ເນາະ ແລະ ບັນດາຄະນະລັດຖະມົນຕີເພິ່ນກໍລ້ວນແລ້ວແຕ່ແມ່ນສະມາຊິກສະພາແຫ່ງຊາດ ທີ່ຜ່ານການເລືອກຕັ້ງແຕ່ລະເຂດທ້ອງຖິ່ນມາໝົດ. ເປັນຫຍັງເຂົາເຈົ້າຄືຢາກໃຫ້ຄະນະລັດຖະມົນຕີ ລັດຖະບານມາຈາກສະມາຊິກສະພາແຫ່ງຊາດ? ກໍເປັນຍ້ອນວ່າເພື່ອຈະໄປຟັງປະຊາຊົນແທ້ໆ ບໍ່ໃຫ້ຜ່ານເສນາມາທິກາລາຍງານຂຶ້ນມາ ໃຫ້ຟັງປະຊາຊົນແທ້ໆ ວ່າປະຊາຊົນເດືອດຮ້ອນອີ່ຫຍັງ ມີຂໍ້ສະເໜີອີ່ຫຍັງ ຕ້ອງການໃຫ້ທ່ານໄປຊ່ວຍແກ້ບັນຫາອີ່ຫຍັງ. ກໍເລີຍມີຄວາມຈຳເປັນວ່າຄະນະລັດຖະມົນຕີ ຄວາມຈິງອະນາຄົດ ລັດຖະມົນຕີທຸກຕຳແໜ່ງຄວນໄປເປັນສະມາຊິກສະພາແຫ່ງຊາດ ຈະໄດ້ຟັງວ່າປະຊາຊົນຢູ່ໃນແຕ່ລະອັນທີ່ນະໂຍບາຍທີ່ທ່ານປະກາດໃຊ້ ປະຊາຊົນໄດ້ຮັບຜົນປະໂຫຍດບໍ່ ຫຼື ມີບາງຢ່າງຈະຕ້ອງປັບປຸງໃຫ້ມັນແທດເໝາະຕາມຍຸກຕາມສະໄໝ. ອັນທີສອງ ພວກເຮົາເປັນນະໂຍບາຍພັກນຳພາ. ການທີ່ວ່າລັດຊິເປັນສະມາຊິກສະພາລົງໄປພົບປະປະຊາຊົນ ເປັນການເອົາຜັນຂະຫຍາຍນະໂຍບາຍພັກ, ພັກນຳພາ, ລັດເປັນຜູ້ຈັດຕັ້ງປະຕິບັດ, ປະຊາຊົນເດີນຕາມ. ສະນັ້ນ ໄປມອງວ່າສິ່ງທີ່ເຮົາຊິຈັດຕັ້ງປະຕິບັດມັນເວີກຫຼືບໍ່ເວີກ, ຄັນບໍ່ເວີກກໍຕ້ອງກັບມາຄືນ. ອັນນີ້ຄືເປັນການລົງໄປຕິດແທດກັບປະຊາຊົນ. ຂ້າພະເຈົ້າຄ່ອນຂ້າງດີໃຈ ມື້ນີ້ເຫັນກົມການເມືອງຫຼາຍທ່ານ, ຄະນະເລຂາທິການສູນກາງພັກ, ລວມບັນດາລັດຖະມົນຕີ, ລວມທັງບັນດາເລຂາພັກແຂວງ, ເລຂາພັກນະຄອນຫຼວງ, ອະດີດກໍຄືເຈົ້າຄອງນະຄອນ, ເຈົ້າແຂວງ, ລົງໄປເປັນສະມາຊິກສະພາແຫ່ງຊາດດ້ວຍຕົວເອງ ເພື່ອຟັງສຽງປະຊາຊົນ ແລະ ກໍເປັນການສະທ້ອນອີກວ່າ ເວລາທ່ານໄປເລືອກຕັ້ງ ປະຊາຊົນໂຫວດໃຫ້ທ່ານຈັກຄະແນນ. ສະນັ້ນ ຄະແນນທີ່ຈະໂຫວດໃນວັນທີ 22 ກຸມພາ ຈະບົ່ງບອກເຖິງຄວາມຮູ້ສຶກຂອງປະຊາຊົນ. ບັນຫາຂອງສະມາຊິກສະພາແຫ່ງຊາດທີ່ຜ່ານມາ ປະຊາຊົນສ່ອງແສງຫຍັງແດ່? ຄືຕົວຢ່າງຊະ ບາງວາລະກ່ຽວກັບກະຊວງອຸດສາຫະກຳ ແລະ ການຄ້າ, ແຕ່ສະມາຊິກສະພາແຫ່ງຊາດສະພັດໄປຖາມເລື່ອງທ່ອງທ່ຽວ. ອັນນີ້ພວກເຮົາກໍຕ້ອງເບິ່ງວາລະທີ່ເຮົາເວົ້າແມ່ນເວົ້າເລື່ອງຫຍັງ. ສົມມຸດເວົ້າເລື່ອງການສຶກສາ, ສະພັດໄປຖາມເລື່ອງແພດໝໍ, ມັນບໍ່ເຂົ້າເລື່ອງເນາະ. ສະນັ້ນ ສະມາຊິກສະພາແຫ່ງຊາດເອງ ຕໍ່ໄປກໍຂໍຮຽກຮ້ອງໃຫ້ອັນທີໜຶ່ງ ກຽມຂໍ້ມູນໃຫ້ແໜ້ນ ຫຼາຍກວ່າຈະອີງໃສ່ວ່າຕາມສະພາກາເຟ, ຕາມປະຊາຊົນຝາກມາ. ຄັນວ່າປະຊາຊົນຝາກມາມີຈຳນວນຈັກຄົນ, ຢູ່ບ້ານໃດ, ເມືອງໃດຊັດເຈນ, ມັນຈະຄ່ອຍເປັນຂໍ້ມູນທີ່ແໜ້ນ. ລັດຖະບານຈະໄດ້ໄປຖືກທາງ, ຄຳເຫັນທ່ານມັນຈະໄດ້ວ່າເປັນຄົນສ່ວນໜ້ອຍ ຫຼື ຄົນສ່ວນຫຼາຍ, ຄວນເອົາຈຳຄົນສ່ວນຫຼາຍ ຫຼື ເອົາຕາມຄົນສ່ວນໜ້ອຍ. ອັນທີສອງ ແຕ່ລະສະມາຊິກແຫ່ງຊາດກະຄວນຈະມີຄຳຕອບໄວ້ໃນໃຈນຳວ່າ ຖ້າວ່າລັດຖະບານປະຕິບັດແບບນີ້ ທາງເລືອກໃໝ່ມີບໍ່ທີ່ດີກວ່ານີ້? ແລະ ທ່ານຄິດວ່າມັນຍ້ອນຫຍັງທາງເລືອກໃໝ່? ປະເທດອ້ອມຂ້າງຄືປະເທດຫຍັງເຮັດ? ບໍ່ແມ່ນອີງໃສ່ຕ່າງປະເທດເຂົາເຈົ້າເຮັດ, ອີງໃສ່ປະເທດໃດເຮັດ ແລະ ຜົນມັນອອກມາເປັນຈັ່ງໃດ? ຂ້າພະເຈົ້າຢາກມອງຊັ້ນ. ອັນທີສາມ ເວລາເວົ້າຂໍໃຫ້ມີເດຕ້າ ໃຫ້ໄປເກັບກຳປະຊາຊົນແທ້ໆ. ຂ້າພະເຈົ້າໄດ້ຍິນມາວ່າ ຕາມແຟນຄລັບທີ່ສົ່ງຂໍ້ມູນເຂົ້າມາວ່າ ບາງສະມາຊິກແຫ່ງຊາດເລືອກຕັ້ງໄປແລ້ວ ມາໂຄສະນາດີໆແທ້ດີວ່າ ແຕ່ພໍກັບໄປຢູ່ສູນກາງ ໄປຢູ່ສະພາແຫ່ງຊາດ ບໍ່ເຄີຍມາຢ້ຽມຢາມທ້ອງຖິ່ນເລີຍ. ປະຊາຊົນເສຍອົກເສຍໃຈຫຼາຍເນາະ, ອັນນີ້ຂໍໃຫ້ປັບປຸງ. ພ້ອມກັນນັ້ນ ໄປຢູ່ສະພາແຫ່ງຊາດກໍເວົ້າແຕ່ເລື່ອງບັນຫາຂອງແຂວງອື່ນ, ເວົ້າຢູ່ນະຄອນຫຼວງພີ້ ບໍ່ເວົ້າຂອງແຂວງຕົວເອງ. ທ່ານຄວນເວົ້າບັນຫາຄວາມທຸກສຸກຂອງແຂວງນັ້ນ ໃຫ້ສະພາແຫ່ງຊາດ ແລະ ລັດຖະບານໄດ້ຟັງ. ຕໍ່ໄປການເວົ້າຢູ່ສະພາແຫ່ງຊາດຈະບໍ່ແມ່ນແຄ່ການຕັ້ງແຕ່ບັນຫາ, ຈົ່ມແຕ່ບັນຫາ, ແຕ່ເປັນການວາງແຜນຮ່ວມກັບລັດຖະບານ ຈະແກ້ໄຂບັນຫາແນວໃດ, ທາງອອກແມ່ນອີ່ຫຍັງ, solution base ບໍ່ແມ່ນ probing question. ຕໍ່ໄປຂ້າພະເຈົ້າວ່າເຖິງເວລາແລ້ວບໍ່ທີ່ສະພາແຫ່ງຊາດຈະຕ້ອງມີປຶ້ມບັນທຶກຄວາມດີຂອງສະມາຊິກສະພາແຫ່ງຊາດທີ່ເຂົ້າປະຊຸມແຕ່ລະຄັ້ງ ເປີດເຜີຍໃຫ້ສາທາລະນະໄດ້ເຫັນ, ໃຫ້ປະຊາຊົນຢູ່ແຂວງຕ່າງໆໄດ້ເຫັນ, ເຂົ້າຈັກຄັ້ງ, ມາຊ້າຈັກຄັ້ງ, ປະກອບເປັນຈັກຄັ້ງ, ໃນແຕ່ລະເທື່ອທີ່ສະພາແຫ່ງຊາດຈັດກອງປະຊຸມ ປະຊາຊົນຈະໄດ້ມີກຳລັງໃຈ, ໄດ້ໝັ້ນໃຈວ່າສຽງທີ່ປະຊາຊົນເສຍເວລານຳລົມກັບສະພາແຫ່ງຊາດຫັ້ນ ໄດ້ຖືກຖ່າຍທອດຢູ່ໃນກອງປະຊຸມສະພາແຫ່ງຊາດຄັ້ງນີ້. ຈະໝັ້ນໃຈໄດ້ບໍ່ວ່າສຽງຂອງປະຊາຊົນຈະຖືກເວົ້າໃນສະພາແຫ່ງຊາດ? ສະມາຊິກສະພາແຫ່ງຊາດຂອງພວກເຮົາ ບາງທ່ານກໍເຄື່ອນໄຫວໄດ້ດີ, ບາງທ່ານນັ່ງແບບສຸພາບໂພດ, ງຽບເກີນໄປ, ຮັກສາມາລະຍາດດີເກີນໄປ, ບໍ່ເປັນຕາງໜ້າປະຊາຊົນເທົ່າທີ່ຄວນ. ໃນ 10 ຄັ້ງທີ່ສະມາຊິກສະພາແຫ່ງຊາດພວກເຮົາຈັດຂຶ້ນ, ປີໜຶ່ງຈະຈັດຢູ່ສອງເທື່ອສະໄໝສາມັນ. ໃນໄລຍະ 5 ປີ, ບາງທ່ານປະກອບຄຳເຫັນພຽງແຕ່ຫ້າຄັ້ງ. ສະເລ່ຍວ່າທຸກຄັ້ງທີ່ພວກເຮົາປະຊຸມກັນຄື 3 ອາທິດ. ເດີນທາງມາຕ່າງແຂວງກໍເປັນອາທິດລະ, ປະຊຸມກໍ 3 ອາທິດ, ເຈັບຫຼັງເຈັບແອວ ໝົດວາລະ. ຄັ້ງນັ້ນບໍ່ປະກອບຄຳເຫັນເລີຍກໍມີ. ເປືອງງົບປະມານລັດຖະບານ, ເຮົາຊິປັບປຸງໄດ້ບໍ່ຂໍ້ນີ້? ຖ້າເປັນໄປໄດ້, ຂ້າພະເຈົ້າຄິດວ່າປະກອບຄຳເຫັນບໍ່ຮອດ 20 ເທື່ອໃນຕະຫຼອດ 5 ປີ ຫຼືສະເລ່ຍແມ່ນຄັ້ງໜຶ່ງສອງເທື່ອ. ຂ້າພະເຈົ້າວ່າບໍ່ຄວນພິຈາລະນາໃຫ້ຕໍ່ໃນສະມາຊິກສະພາແຫ່ງຊາດ, ເພາະສຽງປະຊາຊົນບໍ່ໄດ້ຖືກເວົ້າ. ຊັ້ນເງື່ອນໄຂໃດຊິເປັນຕົວວັດຄຸນນະພາບຂອງສະມາຊິກສະພາແຫ່ງຊາດໃນການອະທິບາຍເນາະ ຊີ້ແຈງກັບລັດຖະບານ? ບໍ່ແມ່ນເວົ້າຍາວແລ້ວເປັນຄົນເກັ່ງ, ບໍ່ແມ່ນເວົ້າດັງແລ້ວເປັນຄົນຊະນະ, ແຕ່ເປັນຄົນເວົ້າສັ້ນທີ່ມີຄຸນນະພາບ ແລະ ມີເຫດຜົນ ແລະ ເຫັນພາບວິທີການແກ້ໄຂ ໜຶ່ງ ສອງ ສາມ ສີ່ ໜຶ່ງໄດ້ຫຍັງ ສອງໄດ້ຫຍັງ ສາມໄດ້ຫຍັງ. ຂ້າພະເຈົ້າວ່າເປັນສິ່ງທີ່ປະຊາຊົນຢາກປາດຖະໜາ ມຸ່ງມາດປາດຖະໜາ ຢາກເຫັນຂະໜາດໃນສະໄໝທີ 10 ນີ້. ສະຖິຕິການປະກອບຄຳເຫັນຂອງສະມາຊິກສະພາແຫ່ງຊາດຜ່ານມາເປັນແນວໃດແດ່? ຫຼາຍສຸດໃນສະຖິຕິແມ່ນນະຄອນຫຼວງວຽງຈັນ ແມ່ນທ່ານນາງ ວາລີ ເວດສະພົງ ປະກອບຄຳເຫັນໄປ 160 ກວ່າຄັ້ງ. ຕໍ່ມາກໍແມ່ນຢູ່ແຂວງເຊກອງ ອັນດັບສອງ ປະມານ 116 ຄັ້ງ, ອັນດັບສາມ ເຂດເລືອກຕັ້ງຈາກແຂວງສາລະວັນ ປະມານ 105 ຄັ້ງ. ບາດນີ້ຖ້າຈັດສັນເປັນແຂວງ, ນະຄອນຫຼວງແມ່ນແຂວງທີ່ປະກອບຄຳເຫັນຫຼາຍທີ່ສຸດ. ຖ້າລວມຄັ້ງທີ 9 ແລະ ຄັ້ງທີ 10 ເຂົ້າກັນ, ຈຳນວນອອກສຽງແມ່ນປະມານເກືອບ 600 ຄັ້ງ. ແຂວງສະຫວັນນະເຂດ ເຂດເລືອກຕັ້ງທີ 13 ອັນດັບສອງ ກໍປະມານຢູ່ເກືອບ 500 ຄັ້ງ, ແລ້ວກໍອັນດັບສາມຄືໄຊຍະບູລີ ປະມານ 400 ກວ່າຄັ້ງ. ສະນັ້ນ ຂ້າພະເຈົ້າກໍຂໍຮຽກຮ້ອງສະມາຊິກສະພາແຫ່ງຊາດໃນຄັ້ງທີ 10 ນີ້ ມີອັນປ່ຽນແປງບາງຢ່າງ. ຂ້າພະເຈົ້າກໍໃນນາມປະຊາຊົນຄົນໜຶ່ງເນາະ ກໍຢາກເຫັນໃບໜ້າໃໝ່ໃນຄັ້ງທີ 10 ຂອງສະມາຊິກສະພາແຫ່ງຊາດ, ຈະເຫັນບັນດາສະມາຊິກສະພາແຫ່ງຊາດປະກອບຄຳເຫັນເພີ່ມເຕີມກວ່າເກົ່າ. ບໍ່ໃຫ້ມີເລີຍໃນສະໄໝຂອງທ່ານຢູ່, ບໍ່ຄວນຕ່ຳກວ່າ 20 ເທື່ອ. ໃນ 3 ອາທິດທີ່ທ່ານໄປນັ່ງ, ຄວນຂັ້ນຕ່ຳສອງຄັ້ງ, ເປັນຂັ້ນຕ່ຳມິນິມັມເນາະ, ເພາະວ່າທ່ານຕາງໜ້າປະຊາຊົນລາວ 45,000 ຄົນໄປນັ່ງຢູ່ຫັ້ນ, ສຽງຂອງປະຊາຊົນ 45,000 ຄົນຊິບໍ່ໄດ້ຍິນ ຖ້າທ່ານບໍ່ປະກອບຄຳເຫັນ. ສະນັ້ນ ຂ້າພະເຈົ້າຢາກເຫັນອັນໃໝ່ເນາະ, ບໍ່ໃຫ້ ຢາກໃຫ້ເປັນສະມາຊິກສະພາແຫ່ງຊາດທີ່ເປັນ silent member. Silent member ໝາຍຄວາມວ່າພໍໄປນັ່ງ ພໍເປັນຮູບປະທຳ, ເຈັບຫຼັງເຈັບແອວ, ທ່ານຕ້ອງກ້າປະກອບຄຳເຫັນຢ່າງສ້າງສັນ. ແນວທາງການປ່ຽນແປງໃນຄັ້ງນີ້ ຕາມທິດທາງຂອງພັກປະຊາຊົນປະຕິວັດລາວ ຕ້ອງເປັນແນວໃດ? ເລຂາທິການໃຫຍ່ເນັ້ນວ່າ ເຮົາຕ້ອງເປັນລັດ ສອຈ ເສດຖະກິດເປັນເຈົ້າຕົນເອງ, ແຕ່ຍາມໃດກໍຊຸກຍູ້ໃຫ້ເອົາບໍລິສັດຕ່າງປະເທດ, ເອົາສິນຄ້າຕ່າງປະເທດ, ແຕ່ຍາມໃດກໍເອົາບໍລິສັດມາພັດທະນາຊອບແວເປັນຄົນຕ່າງປະເທດໝົດ. ຄົນລາວຍາມໃດກໍວ່າເຮັດບໍ່ໄດ້ດອກ, ເຮັດບໍ່ໄດ້ດອກ. ມື້ນີ້ຖ້າບໍ່ສ້າງຄົນລາວ, ມື້ໃດເຮົາຊິສ້າງ? ຂ້າພະເຈົ້າເຄີຍເວົ້າໃນ EP ຄັ້ງກ່ອນ, ໃນ EP ຂອງຍີ່ປຸ່ນ, ລັດຖະບານຍີ່ປຸ່ນເອງກໍຍັງມີນະໂຍບາຍເຄເຣສຸ ກໍຄືຕ້ອງສົ່ງເສີມບໍລິສັດຫຼາຍບໍລິສັດໃນທ້ອງຖິ່ນໃຫ້ເປັນບໍລິສັດມະຫາອຳນາດຂອງໂລກ, ເກັ່ງພາຍໃນປະເທດ, ຕໍ່ມາກ້າວໄປສູ່ເກັ່ງທ້ອງຖິ່ນ ແລະ ຕໍ່ມາກ້າວໄປສູ່ເກັ່ງສາກົນ. ສິນຄ້າຖ້າເປັນຂອງຄົນລາວ, ບໍລິສັດທີ່ເປັນຄົນລາວ, ຄຳວ່າຂອງຄົນລາວກໍຄືບໍ່ແມ່ນທະບຽນອອກຊື່ຄົນລາວ, ແຕ່ nominee ເປັນຄົນຕ່າງຊາດ, ບໍ່ວ່າຊິເປັນຄົນຈີນ, ບໍ່ວ່າຊິເປັນຄົນຫວຽດ, ເປັນຄົນຕ່າງປະເທດບ່ອນອື່ນ, ຕ້ອງບໍ່ແມ່ນຈັ່ງຊັ້ນ. ສັດສ່ວນພະນັກງານທັງໝົດເສຍອາກອນຕ້ອງແມ່ນຄົນລາວ. ເຮົາເບິ່ງ ເຮົາກໍກວດສອບໄດ້ງ່າຍໆເລີຍ. ບໍລິສັດບັກໃຫຍ່ແຕ່ບໍ່ຍອມເສຍອາກອນ. ອັນນີ້ພວກເຮົາຕ້ອງກ້າວໄປສູ່ ສອຈ ທີ່ເປັນຮູບປະທຳຫຼາຍຂຶ້ນເນາະ, ບໍ່ແມ່ນບໍລິສັດພັດທະນາເປັນຄົນອິນເດຍເກືອບໝົດ, ບໍລິສັດເປັນຄົນຫວຽດໝົດ, ເປັນຄົນຈີນໝົດ ກໍບໍ່ໄດ້. ກໍຢ່າມາຊ່ວຍເຮົາເບື້ອງຕົ້ນໄດ້, ມາແນະນຳໄດ້, ແຕ່ຜູ້ພັດທະນາແທ້ໆຕ້ອງແມ່ນຄົນລາວ. ຄັນບໍ່ສ້າງຄົນລາວມື້ນີ້ ເຮົາຊິເກັ່ງມື້ໃດ? ເຮົາກໍຊິນຳເຂົ້າຢູ່ຕະຫຼອດ, ເຮົາກໍຊິບໍ່ເປັນ ສຈ ຈັກເທື່ອ, ເງິນຕາເຮົາກໍຄຸມບໍ່ໄດ້. ແຕ່ມື້ໜຶ່ງຄົນລາວທີ່ເຂັ້ມແຂງຂຶ້ນ, ເຂົາເຈົ້າຢູ່ປະເທດນີ້, ເຂົາເຈົ້າໃຊ້ຈ່າຍເງິນຢູ່ປະເທດນີ້, ເຂົາເຈົ້າພັດທະນາປະເທດນີ້, ບໍ່ເອົາເງິນໄປໃສດອກ. ຂ້າພະເຈົ້າເຊື່ອໝັ້ນວ່າຈັ່ງຊີ້. ແຕ່ຖ້າເປັນຕ່າງປະເທດມາໄດ້ຜົນປະໂຫຍດ, ເຂົາເຈົ້າຕ້ອງກັບບ້ານ, ກັບໄປບ່ອນທີ່ເຂົາເຈົ້າຮັກ, ຄອບຄົວເຂົາເຈົ້າຢູ່. ອັນດຽວກັນກັບເຮົາ, ເຮົາໄປຢູ່ຕ່າງປະເທດ, ເຮົາກໍຕ້ອງເອົາເງິນກັບປະເທດລາວເຊັ່ນດຽວກັນ. ສະນັ້ນ ຂໍໃຫ້ຊຸກຍູ້ນະໂຍບາຍ ສອຈ ແລ້ວກໍຜ່ານມາຂ້າພະເຈົ້າເຫັນຈຳປາສັກກໍເຮັດໄດ້ດີເນາະ, ຂໍຍ້ອງອັນນີ້ ເລຂາພັກຊຸດໃໝ່ເພິ່ນໄດ້ນະ ໜຶ່ງໃນຜົນງານຫຼັກ ເພິ່ນເຮັດໃຫ້ພື້ນຖານໂຄງລ່າງຂອງຈຳປາສັກດີຂຶ້ນຫຼາຍໃນໄລຍະຜ່ານມາ. ພ້ອມນັ້ນກໍແມ່ນເລື່ອງການເຮັດໃຫ້ການທ່ອງທ່ຽວຕົວເລກເພີ່ມຂຶ້ນຈາກກິດຈະກຳທີ່ຈັດມາ. ຂ້າພະເຈົ້າເຊື່ອໝັ້ນວ່າຈຳປາສັກກໍເປັນໜຶ່ງແຂວງໃນອະນາຄົດທີ່ຈະເປັນສູນກາງພາກໃຕ້ທາງດ້ານເສດຖະກິດ ແລະ ການຄ້າ. ແຕ່ເພິ່ນກໍໄດ້ເວົ້າວ່າ ເຖິງຈະເປັນສູນກາງ, ເຖິງຈະເປັນດ້ານໜ້າ, ແຕ່ກໍຈະບໍ່ຖິ້ມແຂວງອື່ນຕິດພັນທີ່ເປັນຊາຍແດນຢູ່ເບື້ອງຫຼັງ, ກໍຄືອັດຕະປື, ເຊກອງ, ສາລະວັນ. ສະນັ້ນກໍຂໍສືບຕໍ່ຍ້ອງຍໍແຂວງຈຳປາສັກໃຫ້ບຸກທະລຸໃນແຜນພັດທະນາ 5 ປີອີກຕໍ່ໄປ. ທ່ານ ພຶດສະພາ, ແລ້ວບົດບາດ ແລະ ໜ້າທີ່ຂອງສະພາແຫ່ງຊາດມີຫຍັງແດ່? ຂ້າພະເຈົ້າຍົກຕົວຢ່າງ ອັນທີໜຶ່ງ ອັນຫຼັກເລີຍ ສະມາຊິກສະພາແຫ່ງຊາດແມ່ນໜ້າທີ່ປະກາດບັງຄັບໃຊ້ກົດໝາຍ. ເພາະວ່າປະເທດໃດປະເທດໜຶ່ງ ເຮົາບໍ່ສາມາດໄປຕາມຈິດໃຈໄດ້, ມັນຕ້ອງໄປຕາມກົດໝາຍ. ບາງບ່ອນມີກົດໝາຍບໍ່ປະກາດນຳໃຊ້, ສະມາຊິກສະພາແຫ່ງຊາດຈະໄປກວດກາວ່າທ້ອງຖິ່ນ, ລັດຖະບານໄດ້ນຳໃຊ້ກົດໝາຍຢ່າງເຄັ່ງຄັດຫຼືບໍ່. ອັນນີ້ອັນທີໜຶ່ງ. ອັນທີສອງ ສະມາຊິກສະພາແຫ່ງຊາດເປັນຜູ້ກວດກາການໃຊ້ຈ່າຍງົບປະມານ, ລວມທັງແຜນລາຍຮັບ ແລະ ແຜນລາຍຈ່າຍຂອງລັດຖະບານ. ໃຊ້ຈ່າຍເງິນຢ່າງຄຸ້ມຄ່າບໍ່? ໃຊ້ຈ່າຍເງິນໃນໂຄງການທີ່ບໍ່ກໍ່ໃຫ້ຜົນປະໂຫຍດບໍ່? ໃຊ້ຈ່າຍເງິນແພງໂພດບໍ່? ຂັ້ນຕອນການຈ່າຍເງິນຖືກຕາມກົດໝາຍບໍ່? ໝາຍຄວາມຜູ້ກວດກາ. ອັນທີສາມ ສະມາຊິກສະພາແຫ່ງຊາດເປັນຜູ້ແຕ່ງຕັ້ງ, ເລື່ອນຕຳແໜ່ງ, ຫຼຸດຕຳແໜ່ງ ຫຼື ປົດຄະນະລັດຖະບານ ຫຼື ທ້ອງຖິ່ນ. ເວົ້າລວມແມ່ນການແຕ່ງຕັ້ງປະມຸກລັດທີ່ເປັນປະທານປະເທດ, ເປັນຮອງປະທານປະເທດ, ແຕ່ງຕັ້ງຝ່າຍບໍລິຫານ ກໍຄືນາຍົກ, ຮອງນາຍົກ, ບັນດາລັດຖະມົນຕີຕ່າງໆ, ລວມທັງບັນດາເລຂາພັກ, ປະທານອົງການປົກຄອງ, ແລ້ວກໍຝ່າຍຕຸລາການ ກໍຄືອົງການໄອຍະການ, ສານ, ກະຊວງຍຸຕິທຳ, ແລ້ວກໍອົງການກວດສອບ ກໍຄືປະທານອົງການກວດກາແຫ່ງລັດ. ອັນນີ້ຄືໜ້າທີ່ໃນການແຕ່ງຕັ້ງເນາະ ບັນດາລັດຖະມົນຕີ, ຮອງລັດຖະມົນຕີ, ນາຍົກ, ຮອງນາຍົກ, ຮອດປະມຸກຂອງປະເທດ. ຖ້າບໍ່ເຄື່ອນໄຫວໄດ້ຢ່າງມີປະສິດທິຜົນ ແລະ ບໍ່ໄດ້ເພື່ອຜົນປະໂຫຍດຂອງປະຊາຊົນລາວ. ທ່ານ ພຶດສະພາ, ສະພາແຫ່ງຊາດມີປະຫວັດຄວາມເປັນມາແນວໃດ? ເມື່ອກ່ອນພວກເຮົາມີຊື່ວ່າສະພາປະຊາຊົນສູງສຸດ, ເຊິ່ງເປັນມື້ດຽວທີ່ສ້າງກັນກັບວັນຊາດທີ 2 ທັນວາ, ເຊິ່ງປະທານສະພາປະຊາຊົນສູງສຸດໃນມື້ນັ້ນແມ່ນທ່ານ ສຸພານຸວົງ ເປັນທັງປະທານປະເທດ ແລະ ເປັນປະທານສະພາປະຊາຊົນສູງສຸດ 1975. ຕໍ່ມາຜູ້ທີສອງແມ່ນ 1989 ແມ່ນທ່ານ ໜູຮັກ ພູມສະຫວັນ. ໃນສະໄໝນີ້ໄດ້ມີການຮັບຮອງລັດຖະທຳມະນູນສະບັບທຳອິດໃນວັນທີ 15 ສິງຫາ 1991 ເນາະ, ເຊິ່ງເປັນຈຸດປ່ຽນຈະກ້າວໄປສູ່ຊື່ໃໝ່ ນັ້ນກໍຄືສະພາແຫ່ງຊາດເນາະ, ປ່ຽນຈາກສະພາປະຊາຊົນສູງສຸດເປັນສະພາແຫ່ງຊາດ. ແລ້ວຊື່ສະພາແຫ່ງຊາດນີ້ໄດ້ເປັນຄວາມເປັນຈິງຫັ້ນ ໄດ້ປະກາດແມ່ນຊ່ວງ 1992 ແມ່ນຕອນທີ່ລາວໄດ້ເຂົ້າເປັນສະມາຊິກອາຊຽນ, ນັ້ນກໍຄື 1992 ທີ່ລາວເຮົາໄດ້ເປັນສະມາຊິກອາຊຽນ ແລ້ວກໍເປັນປີທີ່ພວກເຮົາໄດ້ປະກາດເປັນສະພາແຫ່ງຊາດ, ນັ້ນກໍໃນສະໄໝທ່ານ ສະໝານ ວິຍະເກດ. ສະພາປະຊາຊົນສູງສຸດຄັ້ງທີໜຶ່ງ ເມື່ອກ່ອນແມ່ນຫ້ອງການແມ່ນຢູ່ຂ້າງສຳນັກງານນາຍົກ ຂ້າງປະຕູໄຊ, ແລ້ວ 1991 ແມ່ນໄດ້ຍ້າຍມາຢູ່ອາຄານໃໝ່ທີ່ສ້າງຢູ່ບ່ອນເດີ່ນພະທາດຫຼວງ, ແລ້ວປີ 2021 ຈຶ່ງໄດ້ຍ້າຍເຂົ້າມາຢູ່ຕຶກໃໝ່ ແລ້ວກໍເປັນຕຶກປັດຈຸບັນນີ້, ເຊິ່ງເປັນງົບປະມານຂອງລັດຖະບານຫວຽດນາມເນາະ ມອບໃຫ້ເປັນຂອງຂວັນໃຫ້ແກ່ສະພາແຫ່ງຊາດຂອງລາວເຮົາ ແລ້ວກໍໄດ້ນຳໃຊ້ມາຈົນເຖິງປັດຈຸບັນນີ້. ແລ້ວກໍຖ້າອ່ານປະຫວັດຕໍ່ມາອີກນີ້ ພວກເຮົາຊິເຫັນວ່າໃນປະຫວັດຂອງພວກເຮົານີ້ ມີຄັ້ງໜຶ່ງທີ່ວ່າປະທານສະພາແຫ່ງຊາດແມ່ນຜູ້ຍິງ, ນັ້ນກໍແມ່ນທ່ານນາງ ປານີ ຢາທໍຕູ້ ໃນສະໄໝຊຸດທີ 8 ເນາະ ແລະ ປັດຈຸບັນນີ້ແມ່ນສະໄໝທີ 9 ເຊິ່ງດຳລົງຕຳແໜ່ງກໍແມ່ນທ່ານ ໄຊສົມພອນ ພົມວິຫານ. ໃນຊ່ວງໄລຍະທ່ານ ໄຊສົມພອນ ພົມວິຫານ ເພິ່ນໄດ້ເປັນປະທານສະພາແຫ່ງຊາດນີ້ ເພິ່ນໄດ້ເນັ້ນຢູ່ສອງວາລະແຫ່ງຊາດໃຫຍ່. ວາລະທີໜຶ່ງແມ່ນເວົ້າເລື່ອງປາກທ້ອງຂອງປະຊາຊົນ, ເຮັດຈັ່ງໃດປະຊາຊົນຈະຢູ່ດີກິນດີ, ນັ້ນກໍຄືບັນຫາປາກທ້ອງຂອງປະຊາຊົນ. ສະນັ້ນ ຈຸດທີ່ຕ້ອງແກ້ກໍຄືໄພເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ກໍແກ້ໄຂໜີ້ສິນຂອງລັດຖະບານທັງພາຍໃນ ແລະ ຕ່າງປະເທດ. ວາລະແຫ່ງຊາດອັນທີສອງ ໃນສະໄໝທ່ານ ໄຊສົມພອນ ພົມວິຫານ ກໍແມ່ນການແກ້ໄຂບັນຫາຢາເສບຕິດທີ່ກຳລັງລະບາດກັບຊາວໜຸ່ມຢ່າງແຮງ ມາໃນຫຼາຍຮູບຫຼາຍແບບ, ບໍ່ວ່າຈະເປັນຢາບ້າ, ຄໍລາເຈນ, ເຄ, ເຮໂຣອິນ ແລະ ກໍສິ່ງເສບຕິດອື່ນໆ, ລວມໄປເຖິງການແກ້ໄຂສະແກມເມີ. ເປັນວາລະ 5 ປີ ຊ່ວງ 2021 ເຖິງ 2026 ເນາະ ທີ່ເພິ່ນໄດ້ເອົາຈິງເອົາຈັງໃນການຜັກດັນລັດຖະບານ. ພວກເຮົາຊິເຫັນໄດ້ວ່າໃນກອງປະຊຸມສະພາແຫ່ງຊາດແຕ່ລະຄັ້ງ ທ່ານປະທານສະພາແຫ່ງຊາດຈະຍົກບັນຫານີ້ຢູ່ຕະຫຼອດ, ເປັນຄຳຖາມທີ່ເຈາະຈີ້ມຕໍ່ລັດຖະບານຜູ້ປະຕິບັດວຽກງານດັ່ງກ່າວ. ອະນາຄົດ ປະຊາຊົນຕ້ອງການສະມາຊິກສະພາແຫ່ງຊາດແບບໃດ? ສະມາຊິກສະພາແຫ່ງຊາດທີ່ເປັນຄົນທີ່ຄົນລາວຕ້ອງການ ຕ້ອງເປັນຄົນກ້າສະແດງອອກ, ກ້າເວົ້າ ແລ້ວມີທາງອອກໃຫ້ແກ່ລັດຖະບານ, ແລ້ວພ້ອມກັນນັ້ນກໍຕ້ອງມາຕິດຕາມລັດຖະບານວ່າໄດ້ໄປປ່ຽນກົດໝາຍບໍ່ ເພື່ອຮັບໃຊ້ປະຊາຊົນ, ແລ້ວກົດໝາຍທີ່ປ່ຽນແປງແລ້ວເອົາໄປເຜີຍແຜ່ກັບປະຊາຊົນ, ປະຊາຊົນໄດ້ນຳໃຊ້ບໍ່? ພ້ອມນັ້ນກໍຍັງມີຄຳຖາມຕັ້ງມາອີກວ່າ ໃນເມື່ອບາງລັດຖະມົນຕີໄດ້ລົງໄປເປັນເລືອກຕັ້ງເອງ, ລູກນ້ອງເປັນມາຈາກຫຼາກຫຼາຍອາຊີບເນາະ, ມາຈາກແຂວງເນາະ, ມາຈາກພະແນກການຂອງແຂວງ, ຊິກ້າຄອມເມັນນາຍຕົວເອງບໍ່? ຂ້າພະເຈົ້າວ່າຕ້ອງກ້າຄອມເມັນ. ຂ້າພະເຈົ້າກໍຄິດວ່າທ່ານຖືກເລືອກຕັ້ງແລ້ວຕ້ອງກ້າຄອມເມັນ, ເພາະຈະໄດ້ສະທ້ອນເຖິງກົດໝາຍທີ່ພວກເຮົາປະຕິບັດຢູ່ໃນທ້ອງຖິ່ນ ອັນໃດມັນສອດຄ່ອງ ແລະ ບໍ່ສອດຄ່ອງ. ບາງສະມາຊິກສະພາແຫ່ງຊາດທີ່ລາຍການພາທອກໄດ້ຮັບມາຈາກແຟນຄລັບ ກໍໄດ້ຂຽນວ່າ ບາງຄົນເວົ້າຫຼາຍ ແຕ່ບໍ່ມີເນື້ອໃນ, ເວົ້າຫຼາຍ ແຕ່ບໍ່ສະຫຼຸບບໍ່ໄດ້ວ່າຕົວເອງຢາກເວົ້າອີ່ຫຍັງ. ມີຫຼາຍທ່ານເກີດຂຶ້ນ ແລ້ວກໍເວົ້າຫຼາຍຊື່ ແຕ່ບໍ່ໄປນຳສູ່ການແກ້ໄຂບັນຫາຂອງປະຊາຊົນຢູ່ທ້ອງຖິ່ນ. ບໍ່ຕ່າງຫຍັງກັບຢູ່ໂຮງໝໍ ມີຄົນໄຂ້ຄົນໜຶ່ງ ທ່ານໝໍເຂົ້າໄປຫ້ອງຜ່າຕັດ ບໍ່ຍອມລົງມືຜ່າຕັດຈັກເທື່ອ ຈັບແຕ່ມີດຫັ້ນສັ່ນຢູ່ ບໍ່ກ້າຜ່າຕັດ. ຫຼືອັນທີສອງ ຄົນທີ່ເວົ້າຫຼາຍໂພດ ມີແຕ່ທິດສະດີວ່າຕ້ອງເຮັດນັ້ນເຮັດນີ້ ແຕ່ບໍ່ຍອມລົງມືຜ່າຕັດຈັກເທື່ອ. ທ່ານຍັງຊິກັບໄປຫາໂຮງໝໍນັ້ນຢູ່ບໍ່? ໃນຄົນໄຂ້ເທື່ອນີ້ກໍຄືປະເທດຂອງພວກເຮົາ ປະເທດຊາດຂອງເຮົາ. ປະເທດຊາດມື້ນີ້ບໍ່ໄດ້ຕ້ອງການຄົນເກັ່ງ ແຕ່ຕ້ອງການຄົນທີ່ສາມາດແກ້ໄຂບັນຫາໃຫ້ເຂົາເຈົ້າໄດ້ ບັນຫາຄວາມທຸກຍາກໃຫ້ເຂົາເຈົ້າໄດ້ ແລະ ໃຫ້ຄວາມຫວັງອະນາຄົດໃຫ້ແກ່ເຂົາເຈົ້າໄດ້. ສະນັ້ນ ຂ້າພະເຈົ້າຂໍຝາກໃຫ້ສະມາຊິກສະພາແຫ່ງຊາດໃນຊຸດຕໍ່ໄປ ເຕັມໄປດ້ວຍຄວາມສ້າງສັນ ແລະ ເຕັມໄປດ້ວຍຂໍ້ມູນທີ່ໄປປຶກສາຫາລື ດີເບດກັນຢູ່ໃນສະພາແຫ່ງຊາດ ເພື່ອຜົນປະໂຫຍດສູງສຸດຂອງປະເທດລາວຂອງພວກເຮົາ. ມາຮອດນີ້ ພາທອກຂໍເຊີນໝົດທຸກຄົນໃຊ້ສິດຂອງຕົວເອງ ວັນທີ 22 ກຸມພາທີ່ຈະມາເຖິງນີ້ ວັນອາທິດ. ຂ້າພະເຈົ້າວ່າປະຊາຊົນລາວໄປຫຼາຍແນ່ນອນ. ທ່ານໃດມັກຕິກຕັອກ ມັກໂຊຊຽວມີເດຍ ໄປເຮັດຄອນເທັນໄດ້ ເລືອກຕັ້ງແລະເຮັດຄອນເທັນໄດ້ ແຕ່ກໍຕ້ອງອ່ານປະຫວັດຂອງຜູ້ທີ່ສະໝັກຢ່າງຖີ່ຖ້ວນ. ບໍ່ຈຳເປັນຕ້ອງເລືອກຕັ້ງແຕ່ຜູ້ທີໜຶ່ງ ຈົນຮອດຜູ້ທີ 10 ລະຂ້າຜູ້ຂ້າງຫຼັງ. ທ່ານເລືອກເອົາຕາມທ່ານສຶກສາດີໆ. ຜ່ານມາປະຊາຊົນລາວນີ້ ຍາມໃດກໍເລືອກແຕ່ຜູ້ທີໜຶ່ງຮອດຜູ້ທີ 10 11 12 ຂ້າຖິ້ມໝົດ. ບໍ່ຈຳເປັນຕ້ອງເປັນຈັ່ງຊັ້ນ. ຕໍ່ໄປເລືອກຕາມທ່ານເຂົ້າໃຈ ແລະ ທ່ານເຊື່ອໝັ້ນຜູ້ໃດ ເຂົ້າໃຈປະຫວັດຂອງຜູ້ໃດ ທ່ານເລືອກເອົາຕາມຄວາມທີ່ທ່ານເຊື່ອໝັ້ນ. ມັນຈະເປັນສີສັນໃໝ່ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ນີ້ຢ່າງແນ່ນອນ. ພົບກັນໃໝ່ໃນຄັ້ງໜ້າ. ສະບາຍດີ.